ໄດ້ມີຊາຍຄົນໜຶ່ງຊື່ອັບຣາຮາມ ທີ່ບໍ່ໄດ້ຂາບໄຫວ້ພະທຽມ, ເພາະເພິ່ນຮູ້ວ່າມີພະເຈົ້າທ່ຽງແທ້ ຜູ້ຊົງສ້າງໂລກ, ຜູ້ຊົງປະທານຊີວິດໃຫ້ແກ່ມະນຸດ. ພະເຈົ້າໄດ້ບອກແກ່ອັບຣາຮາມວ່າ, ເຈົ້າຈົ່ງອອກມາຈາກເມືອງທີ່ນັບຖືພະທຽມນີ້ ໄປຍັງດິນແດນໜຶ່ງທີ່ເຮົາຈະຊີ້ໃຫ້ເຈົ້າເຫັນ. ເຮົາຈະເຮັດໃຫ້ເຈົ້າເປັນຊົນຊາດໜຶ່ງທີ່ຍິ່ງໃຫຍ່. ເຮົາຈະອວຍພອນແກ່ຄົນທັງຫຼາຍທີ່ອວຍພອນເຈົ້າ ແລະ ເຮົາຈະສາບແຊ່ງຜູ້ທີ່ສາບແຊ່ງເຈົ້າ ແລະ ຄອບຄົວທັງປວງທົ່ວແຜ່ນດິນໂລກຈະໄດ້ຮັບພະພອນຍ້ອນເຈົ້າ. ຈະເປັນໄປໄດ້ບໍ່ທີ່ອັບຣາຮາມຜູ້ນີ້ຈະເປັນຜູ້ທຳລາຍອຳນາດຂອງຄວາມບາບ ແລະ ຄວາມຕາຍ? ອັບຣາຮາມຮູ້ໄດ້ວ່າສຽງທີ່ເພິ່ນໄດ້ຍິນນັ້ນເປັນສຽງຂອງພະເຈົ້າທ່ຽງແທ້. ດັ່ງນັ້ນ ອັບຣາຮາມຈຶ່ງໄດ້ເຮັດຕາມ ແລະ ເພິ່ນໄດ້ອອກໄປຈາກຍາດຕິພີ່ນ້ອງ ໂດຍບໍ່ຮູ້ວ່າຕົນຈະໄປໃສ. ແຕ່ອັບຣາຮາມກໍເອົາຫຼານຊາຍຄົນໜຶ່ງໄປດ້ວຍ, ຊື່ວ່າໂລດ. ອັບຣາຮາມໄດ້ອອກເດີນທາງໄປຕາມທີ່ພະເຈົ້າໄດ້ຊົງສັ່ງເພິ່ນ ແລະ ເພິ່ນເດີນທາງຕໍ່ໆໄປຈົນເຖິງແຄວ້ນການາອານ. ແລະ ພະເຈົ້າໄດ້ຊົງປາກົດແກ່ອັບຣາຮາມ ແລະ ພະເຈົ້າໄດ້ກ່າວແກ່ອັບຣາຮາມອີກວ່າ, ອັບຣາຮາມເອີຍ, ຈົ່ງເດີນທາງໄປທົ່ວແຜ່ນດິນນີ້ ທາງດ້ານຍາວ ແລະ ໄປທາງດ້ານກວ້າງເຖີດ, ເຫດວ່າເຮົາຈະມອບແຜ່ນດິນນີ້ໃຫ້ແກ່ເຈົ້າ ແລະ ເຮົາຈະໃຫ້ເຈົ້າມີເຊື້ອສາຍຫຼາຍເໝືອນດັ່ງຂີ້ຝຸ່ນດິນ. ຊາຣາທີ່ຮັກ, ພະເຈົ້າບອກໃຫ້ຂ້ອຍຮູ້ວ່າເຈົ້າຈະມີລູກ. ສາມີເອີຍ, ເຈົ້າກໍຮູ້ວ່າເຮົາເຖົ້າຫຼາຍ ແລະ ບໍ່ໄດ້ເປັນປະຈຳເດືອນຫຼາຍປີແລ້ວ, ເປັນຫຍັງເຈົ້າຄິດວ່າເຮົາຈະເກີດລູກໄດ້? ເພາະພະເຈົ້າເອງໄດ້ບອກ. ລະຫວ່າງທີ່ອັບຣາຮາມເດີນທາງໄປຕາມດິນແດນຕ່າງໆນັ້ນ, ເພິ່ນໄດ້ຢຸດເປັນຄັ້ງຄາວ ເພື່ອຖວາຍເລືອດສັດເປັນເຄື່ອງບູຊາແດ່ພະເຈົ້າ, ເປັນເໝືອນກັບອາເບນໄດ້ຖວາຍສັດບູຊາແດ່ພະເຈົ້າ, ເພາະຮູ້ວ່າຕົນເອງເປັນຄົນຜິດບາບ. ຊີວິດລູກແກະທີ່ເປັນເຄື່ອງບູຊານັ້ນບໍ່ສາມາດເຮັດໃຫ້ບາບກຳໝົດສິ້ນໄປ, ແຕ່ພະເຈົ້າເຫັນຄວາມເຊື່ອສັດທາຂອງອັບຣາຮາມ, ພະອົງຈຶ່ງຊົງອະໄພບາບໃຫ້ທ່ານ. 10 ປີຕໍ່ມາ. ອັບຣາຮາມເອີຍ, ເມື່ອ 10 ປີກ່ອນທ່ານເຄີຍບອກວ່າ ພະເຈົ້າກ່າວກັບທ່ານ ຈະຊົງໂປດໃຫ້ຂ້ານ້ອຍມີລູກກັບທ່ານ. ຕອນນີ້ຂ້ານ້ອຍອາຍຸ 75 ປີ, ທ່ານ 85 ປີແລ້ວ. ເຮົາຕ່າງກໍແກ່ຂຶ້ນ, ແຕ່ກໍຍັງບໍ່ມີລູກ. ແນ່ໃຈຫຼືວ່າພະເຈົ້າເປັນຜູ້ກ່າວຢ່າງນັ້ນ? ຂ້ອຍຮູ້ວ່າຕອນນັ້ນພະເຈົ້າເປັນຜູ້ກ່າວກັບຂ້ອຍ, ແຕ່ຕອນນີ້ຂ້ອຍເອງບໍ່ຮູ້ວ່າເປັນຫຍັງຊົງປ່ອຍເວລາດົນນານ. ພະເຈົ້າກ່າວວ່າຂ້ອຍຈະໄດ້ເປັນພໍ່ຂອງຊົນຊາດຍິ່ງໃຫຍ່ທີ່ມີແຕ່ເຈົ້າເປັນພັນລະຍາ ແລະ ມີອາຍຸຫຼາຍແລ້ວຈົນບໍ່ສາມາດມີລູກໄດ້ອີກ. ຢ່າຢ້ານໄປເລີຍ ອັບຣາຮາມ, ເຮົາເອງເປັນຜູ້ປົກປ້ອງເຈົ້າ ແລະ ເປັນບຳເໜັດຍິ່ງໃຫຍ່ຂອງເຈົ້າ. ບຳເໜັດຢ່າງໃດນໍ? ຢາກໄດ້ແຕ່ລູກ. ເຈົ້າກັບນາງຊາຣາຈະມີລູກນຳກັນຄົນໜຶ່ງ. ມາເບິ່ງດວງດາວເຫຼົ່ານັ້ນ, ເບິ່ງແມ້ວ່າເຈົ້າສາມາດນັບມັນໄດ້ບໍ່? ເຊື້ອສາຍເຈົ້າຈະມີຈຳນວນຫຼວງຫຼາຍຈົນນັບບໍ່ຖ້ວນເໝືອນດວງດາວພວກນັ້ນແຫຼະ. ຂ້າພະອົງເຊື່ອວ່າພະອົງກ່າວຢ່າງໃດກໍຈະຕ້ອງເປັນຢ່າງນັ້ນ. ແຕ່ຂໍໃຫ້ຮູ້ໄວ້ວ່າ ລູກຫຼານຂອງເຈົ້າຈະຕ້ອງໄປເປັນຄົນຕ່າງດ້າວຢູ່ໃນແຜ່ນດິນຂອງຜູ້ອື່ນ. ພວກເຂົາຈະຖືກກົດຂີ່ຂົ່ມເຫງ, ຕົກເປັນຂ້າທາດຢູ່ 400 ປີ, ແຕ່ເຮົາຈະໃຫ້ລູກຫຼານຂອງເຈົ້າອອກຈາກດິນແດນແຫ່ງນັ້ນ. ລູກທີ່ພະເຈົ້າຊົງສັນຍາໄວ້ຢູ່ໃສລະ? ຂ້ານ້ອຍເອງແກ່ຂຶ້ນທຸກວັນ, ອີກບໍ່ດົນທ່ານກໍບໍ່ສາມາດມີລູກສືບຕະກຸນໄດ້. ອັບຣາຮາມ, ຂ້ານ້ອຍບໍ່ມີວັນທີ່ຈະມີລູກໃຫ້ທ່ານໄດ້ດອກ. ເມືອງຂອງຂ້ານ້ອຍຍອມໃຫ້ສາວໃຊ້ຂອງຂ້ານ້ອຍມີລູກແທນຂ້ານ້ອຍໄດ້. ທ່ານບໍ່ຮູ້ຫຼືວ່ານີ້ເປັນໂອກາດສຸດທ້າຍແລ້ວທີ່ຈະໄດ້ລູກ? ທ່ານຕ້ອງນອນກັບສາວໃຊ້ຂອງຂ້ານ້ອຍແລ້ວມີລູກກັບນາງ. ທ່ານຈະໄດ້ມີຜູ້ສືບເຊື້ອສາຍ. ນີ້ແຫຼະເປັນນ້ຳພະໄທຂອງພະເຈົ້າ. ບໍ່ຢ່າງນັ້ນ ທ່ານຈະເປັນພໍ່ຂອງຊົນຊາດທີ່ຍິ່ງໃຫຍ່ໄດ້ຢ່າງໃດ? ນີ້ເປັນທາງດຽວເທົ່ານັ້ນ. ອັບຣາຮາມບໍ່ໄດ້ອະທິຖານສົນທະນາກັບພະເຈົ້າ. ເພິ່ນລືມພະສັນຍາ, ເພິ່ນຫັນໄປຟັງສຽງຊາຣາຜູ້ເປັນເມຍ. ຫຼາຍເດືອນຕໍ່ມາ. ຂ້ານ້ອຍກຳລັງຈະມີລູກໃຫ້ອັບຣາຮາມ. ເມື່ອນາງຮາກາຕັ້ງທ້ອງ ກໍເກີດຄວາມຈອງຫອງ ແລະ ດູໝິ່ນຕໍ່ນາຍຂອງຕົນເອງ ແລະ ນາງຊາຣາເອງກໍເປັນທຸກໃຈດ້ວຍຄວາມອິດສາ. ຊາຣາຂ້ຽວເຂັນຮາກາໃຫ້ເຮັດວຽກໜັກຕ່າງໆ. ພະເຈົ້າບໍ່ມີພະປະສົງທີ່ຈະໃຫ້ຜູ້ຊາຍມີເມຍຫຼາຍກວ່າໜຶ່ງຄົນ ແລະ ບໍ່ຢາກໃຫ້ມີລູກກັບຍິງອື່ນທີ່ບໍ່ແມ່ນເມຍຂອງຕົນ. ຕັກນ້ຳແລ້ວກໍໄປພາຟືນອີກເດີ້. ຮາກາຈຶ່ງວາງແຜນທີ່ຈະໜີ. ນາງຮາກາໄດ້ໜີຈາກຊາຣາໄປຢູ່ຖິ່ນທຸລະກັນດານ. ເມື່ອນາງເມື່ອຍ, ນາງຍ່າງໄປບໍ່ໄຫວ, ນາງລົ້ມລົງ ແລະ ພະເຈົ້າເຫັນຄວາມທຸກຍາກຂອງນາງ, ພະອົງຈຶ່ງກ່າວຕໍ່ນາງວ່າ, ຈົ່ງກັບໄປຫາຊາຣາ ແລະ ຍອມຢູ່ໃຕ້ອຳນາດຂອງນາງ. ລູກຂອງເຈົ້າຈະເປັນຜູ້ຊາຍ ແລະ ເຈົ້າຈົ່ງຕັ້ງຊື່ລາວວ່າອິສມາເອນ. ລາວຈະມີລູກຫຼານຫຼວງຫຼາຍເກີນກວ່າຈະນັບໄດ້. ອິສມາເອນຈະເປັນຄົນປ່າ, ລາວຈະສູ້ກັບຄົນທັງປວງ ແລະ ຄົນທັງປວງກໍຈະສູ້ກັບລາວ ແລະ ລາວຈະອາໄສຢູ່ໃກ້ຊິດພີ່ນ້ອງຂອງລາວ. ຮາກາກັບຄືນໄປຫາຊາຣາ ແລະ ອັບຣາຮາມ. ຕໍ່ມາບໍ່ດົນນາງກໍເກີດລູກ. ພະເຈົ້າຊົງບອກຂ້ານ້ອຍວ່າ ເດັກຄົນນີ້ຈະເປັນພໍ່ຂອງຊົນຊາດທັງຫຼາຍ, ເພາະລາວເປັນລູກຂອງອັບຣາຮາມ. ອິສມາເອນໄດ້ກາຍເປັນພໍ່ຂອງຊົນຊາດອາຣັບທັງປວງ. ຕອນທີ່ອິສມາເອນເກີດມານັ້ນ, ອັບຣາຮາມມີອາຍຸ 86 ປີແລ້ວ. ຫຼັງຈາກອິສມາເອນເກີດມາ, ອັບຣາຮາມກໍແກ່ເກີນກວ່າຈະມີລູກໄດ້. ອິສມາເອນຄົນນີ້ຈະແມ່ນເດັກຊາຍທີ່ພະເຈົ້າສັນຍາໄວ້ບໍ? ແຕ່ພະເຈົ້າກໍກ່າວເອງແທ້ໆວ່າເດັກນັ້ນຕ້ອງເກີດຈາກຊາຣາກັບອັບຣາຮາມ. ຈະເປັນໄປໄດ້ຢ່າງໃດໃນເມື່ອອັບຣາຮາມກັບຊາຣາເຖົ້າແກ່ເກີນກວ່າຈະມີລູກໄດ້? ແຕ່ພະເຈົ້າກໍສັນຍາຢ່າງນັ້ນ, ດັ່ງນັ້ນພະເຈົ້າຈະຈັດການເອງ. ເມື່ອອິສມາເອນອາຍຸໄດ້ 13 ປີ, ອັບຣາຮາມກໍມີອາຍຸ 99 ປີແລ້ວ, ແລະ ພະເຈົ້າໄດ້ກ່າວຕໍ່ເພິ່ນອີກຄັ້ງວ່າ, ອັບຣາຮາມເອີຍ, ເຮົາເປັນພະເຈົ້າຜູ້ຊົງລິດອຳນາດ, ຈົ່ງເຮັດຕາມທີ່ເຮົາສອນ ແລະ ຢ່າເຮັດບາບ, ຢ່າງທີ່ເຮົາເຄີຍບອກເຈົ້າໄວ້ແລ້ວ. ເຈົ້າຈະມີລູກຫຼານທະວີຫຼາຍຂຶ້ນ, ເຈົ້າຈະເປັນພໍ່ຂອງປະຊາຊົນຫຼວງຫຼາຍ. ເຮົາຈະເຮັດພັນທະສັນຍາກັບເຈົ້າ ແລະ ກັບເຊື້ອສາຍຂອງເຈົ້າທີ່ຈະມາພາຍຫຼັງເຈົ້າ. ເຮົາຈະໃຫ້ແຜ່ນດິນຄານາອານເປັນກຳມະສິດຕະຫຼອດໄປແກ່ເຊື້ອສາຍຂອງເຈົ້າ. ຊາຣາຈະຕັ້ງທ້ອງ ແລະ ເກີດລູກຊາຍຕາມທີ່ເຮົາສັນຍາໄວ້. ລູກຄົນນັ້ນຈະເປັນຜູ້ນຳຂອງຊົນຊາດຫຼວງຫຼາຍ. ໂອ້ຍ, ຈະເປັນໄປໄດ້ຢ່າງໃດ? ຕອນນີ້ຂ້ອຍກໍອາຍຸ 99 ປີແລ້ວ, ຊາຣາເອງກໍ 89 ປີ. ຕົວຂ້ານ້ອຍເຮັດຫຍັງບໍ່ໄດ້ແລ້ວ, ມີລູກບໍ່ໄດ້ດອກ. ຂໍຊົງໂຜດໃຫ້ອິສມາເອນເປັນເດັກຄົນນັ້ນທີ່ພະອົງຊົງສັນຍາໄວ້ເຖີດ. ຢ່າງທີ່ຂ້ອຍບອກໄວ້ແລ້ວຕັ້ງແຕ່ຕົ້ນ, ເຈົ້າກັບຊາຣາຈະມີລູກນຳກັນ, ເກີດຈາກເຈົ້າທັງສອງຄົນນັ້ນແຫຼະ, ແລະ ລາວຈະເປັນຜູ້ໄດ້ຮັບ, ບໍ່ແມ່ນອິສມາເອນ. 1 ປີຕໍ່ຈາກນີ້, ຊາຣາຈະເກີດລູກຜູ້ຊາຍ, ແລ້ວເຈົ້າຈົ່ງຕັ້ງຊື່ລາວວ່າອີຊາກ. ເປັນໄປບໍ່ໄດ້, ແຕ່ວ່າພະເຈົ້າເປັນຜູ້ຊົງສ້າງມະນຸດ. ພະອົງຍ່ອມເຮັດໃຫ້ຄົນແກ່ສອງຄົນທີ່ຮ່າງກາຍເຮັດຫຍັງບໍ່ໄດ້ແລ້ວ, ກັບຟື້ນຄືນມີຄວາມສາມາດ, ກັບມີຊີວິດຊີວາໄດ້ອີກ. ພະເຈົ້າຕ້ອງເຮັດໄດ້ແນ່ນອນ. 2-3 ວັນຕໍ່ມາມີຊາຍສາມຄົນປາກົດຕົວຂຶ້ນຈາກທີ່ນັ້ນ. ທັງສາມຄົນບໍ່ເໝືອນຄົນເດີນທາງມາແຕ່ໄກ ແລະ ບໍ່ແມ່ນຄົນທ້ອງຖິ່ນນັ້ນ, ແຕ່ເປັນຄົນທີ່ມີສະຫງ່າລາສີ, ເປັນຄົນແຂງແຮງ ແລະ ໜຸ່ມແໜ້ນ. ເມື່ອອັບຣາຮາມເຫັນສາມຄົນຍ່າງມາໃກ້, ກໍຮູ້ວ່າເພິ່ນແຕກຕ່າງຈາກຄົນທົ່ວໄປ, ແຕ່ເພິ່ນບໍ່ຮູ້ວ່າທັງສາມຄົນບໍ່ແມ່ນຄົນຂອງໂລກນີ້. ສອງໃນສາມເປັນເທວະດາແຫ່ງຄວາມຊອບທຳ ແລະ ອີກອົງໜຶ່ງແມ່ນອົງພະຜູ້ເປັນເຈົ້າ ຜູ້ປາກົດພະອົງໃນພະກາຍຂອງເທວະດາ ເພື່ອໂອ້ລົມກັບອັບຣາຮາມ. ອັບຣາຮາມເອີຍ, ຊາຣາພັນລະຍາຂອງເຈົ້າຈະມີລູກຊາຍ. ຂ້ານ້ອຍກັບອັບຣາຮາມກໍແກ່ຫຼາຍແລ້ວ, ຂ້ານ້ອຍຈະມີໃຈສະໜຸກສະໜານໄດ້ອີກແນວໃດ? ເປັນຫຍັງນາງຊາຣາຈຶ່ງຫົວ ເມື່ອພະເຈົ້າກ່າວວ່ານາງຈະມີລູກ? ຂ້ອຍບໍ່ໄດ້ຫົວ. ເຈົ້າຫົວແທ້ໆ. ມີຫຍັງຍາກສຳລັບພະເຈົ້າຫຼື? ແລ້ວເຮົາຈະກັບມາໃໝ່. ເມື່ອເຖິງກຳນົດເວລາ, ຊາຣາຈະມີລູກ. ຂ້ອຍຄວນຈະບອກກັບອັບຣາຮາມເຖິງສິ່ງທີ່ຂ້ອຍຈະເຮັດໄດ້ບໍ? ເພາະວ່າເພິ່ນຈະມີລູກຫຼານຫຼາຍ ແລະ ເພິ່ນຈະໄດ້ສັ່ງສອນລູກຫຼານຂອງເພິ່ນໃຫ້ເຊື່ອຟັງຂ້ອຍ. ພະເຈົ້າຂ້າ, ເພິ່ນຄວນຈະຮູ້ເລື່ອງນີ້ດ້ວຍ. ບາບຂອງເມືອງໂຊໂດມ ແລະ ໂກໂມຣາໜັກເຫຼືອເກີນ. ເຮົາຈະທຳລາຍທຸກຊີວິດໃນເມືອງທັງສອງ, ບໍ່ວ່າຈະເປັນຜູ້ຊາຍ, ຜູ້ຍິງ, ແມ່ນແຕ່ເດັກນ້ອຍ. ແຕ່ໂລດຫຼານຊາຍຂອງຂ້າພະອົງກັບຄອບຄົວໄດ້ອາໄສຢູ່ໃນເມືອງນັ້ນ. ພະເຈົ້າຢູ່ສະຫວັນບໍ່ເປັນຢ່າງນັ້ນ, ຄືຈະທຳລາຍຄົນຊອບທຳພ້ອມກັບຄົນຊົ່ວ. ຖ້າມີຄົນຊອບທຳ 50 ຄົນຢູ່ໃນເມືອງ, ພະອົງຈະຊົງໄວ້ຊີວິດຄົນທັງເມືອງເພື່ອຄົນຊອບທຳເຫຼົ່ານັ້ນຫຼືບໍ່? ຂ້າພະອົງຮູ້ວ່າຜູ້ພິພາກສາແຫ່ງແຜ່ນດິນໂລກຈະຊົງໄວ້ຊຶ່ງຄວາມຍຸຕິທຳ. ຖ້າເຮົາພົບຄົນຊອບທຳ 50 ຄົນ, ເຮົາຈະບໍ່ທຳລາຍເມືອງທັງສອງນັ້ນ. ຂ້າພະອົງເປັນພຽງຂີ້ຝຸ່ນດິນ, ບໍ່ສາມາດໂຕ້ແຍ້ງພະອົງ. ແຕ່ຖ້າມີຄົນຊອບທຳພຽງ 45 ຄົນ, ຈະຊົງທຳລາຍຄົນທັງເມືອງເພາະຂາດໄປຫ້າຄົນຢ່າງນັ້ນຫຼື ພະອົງເຈົ້າ? ຖ້າມີເຖິງ 45 ຄົນ, ເຮົາກໍຈະບໍ່ທຳລາຍເມືອງນັ້ນ. ຖ້າຊົງພົບພຽງແຕ່ 40 ຄົນເດ ພະອົງເຈົ້າ? ຖ້າມີຄົນຊອບທຳ 40 ຄົນ, ເຮົາກໍຈະບໍ່ທຳລາຍ. ຂໍຢ່າຊົງພິໂລດຕໍ່ຂ້າພະອົງ. ຖ້າມີ 30 ຄົນເດ ພະອົງເຈົ້າ? ຖ້າມີ 30 ຄົນ, ເຮົາກໍຈະບໍ່ທຳລາຍ. ຖ້າມີ 20 ຄົນເດ ພະອົງເຈົ້າ? ເຮົາຈະບໍ່ທຳລາຍເມືອງຊົ່ວຊ້ານີ້, ຖ້າມີຄົນຊອບທຳຢູ່ 20 ຄົນ. ຂໍຢ່າຊົງຄຽດຮ້າຍ, ຂ້ານ້ອຍຂໍທູນຖາມອີກເທື່ອດຽວວ່າ, ຖ້າສອງເມືອງນີ້ມີຄົນຊອບທຳພຽງແຕ່ 10 ຄົນ, ຈະຊົງທຳລາຍຫຼືບໍ່ ພະອົງເຈົ້າ? ບໍ່ດອກ, ຖ້າເຮົາພົບຄົນຊອບທຳ 10 ຄົນ, ເຮົາຈະບໍ່ທຳລາຍ. ຖ້າມີບໍ່ເຖິງ 10 ຄົນ, ຂໍພະອົງຊົງໂຜດເຕືອນໂລດ ແລະ ຫຼານຊາຍຂອງຂ້າພະອົງກ່ອນເຖີດ, ພະອົງເຈົ້າ. ຄືນນີ້ພວກເຮົາຈະໄປຫາລາວ. ໃນແລງຂອງມື້ນັ້ນ, ເທວະດາທັງສອງໄດ້ເຂົ້າໄປໃນເມືອງ ແລະ ຍ່າງເຂົ້າໄປໃກ້ເຮືອນຂອງໂລດ. ຊົ່ວຊ້າໂຫດຮ້າຍເກີນກວ່າທີ່ຄິດເສຍອີກ. ບັດນີ້ຂ້ອຍຮູ້ແລ້ວວ່າ ເປັນຫຍັງພະເຈົ້າຈຶ່ງບໍ່ຊົງໄວ້ຊີວິດໃຜເລີຍ, ແມ່ນແຕ່ເດັກນ້ອຍ ຫຼື ສັດລ້ຽງ. ພວກທ່ານເອີຍ, ພວກທ່ານບໍ່ໄດ້ເປັນຄົນໃນເມືອງນີ້ເນາະ? ເຊີນເຂົ້າມາພັກໃນເຮືອນຂອງຂ້ານ້ອຍເຖີດ. ຢ່າຄ້າງຄືນໃນຖະໜົນເລີຍ, ມັນອັນຕະລາຍ. ເອີເຫີ ງາມໆທັງນັ້ນ, ກັບໄປບອກພັກພວກກັນດີກວ່າ. ໂລດ, ພາຜູ້ຊາຍພວກນັ້ນອອກມາໃຫ້ເຮົາຊົມສູ່ແດ່. ໄປພຸ້ນຊະ, ພວກທ່ານຈະເຮັດຊົ່ວຊ້າຢ່າງນັ້ນບໍ່ໄດ້. ມັນຄິດວ່າມັນເປັນໃຜ? ສູງສົ່ງເກັ່ງກ້າຫຼາຍຫວາ? ບັກຄົນໜ້າຊື່ໃຈຄົນເອີຍ! ພວກເຮົາຈະພັງປະຕູເຂົ້າໄປຈັດການກັບມຶງ, ມຶງບັກຄົນຕ່າງຊາດ. ຢ່າເຮັດເປັນ, ບໍ່ມັກເລີຍ. ເຮີ້ຍ, ບໍ່ເອົາລູກສາວ, ເຮົາມັກຜູ້ຊາຍໜ້າຮັກເທົ່ານັ້ນ. ຂໍພະເຈົ້າເຮັດໃຫ້ຕາຂອງພວກເຈົ້າມືດບອດໄປເຖີດ. ພວກມັນຢູ່ໃສ? ໂອ້ ຕາຂອງຂ້ອຍ! ເກີດຫຍັງຂຶ້ນວະ? ຂ້ອຍບໍ່ເຫັນ. ໃຜນໍມີລິດເດດຂະໜາດນີ້? ມື້ອື່ນເຈົ້າຕ້ອງອອກຈາກເມືອງແຕ່ເຊົ້າ. ເຕືອນໃຜກໍໄດ້ທີ່ເຈົ້າຢາກເຕືອນ. ພະເຈົ້າຜູ້ຊອບທຳຈະບໍ່ຍອມອົດທົນຕໍ່ບາບນີ້ອີກຕໍ່ໄປ. ມື້ອື່ນພະອົງຈະຊົງໃຫ້ໄຟຈາກຟ້າສະຫວັນຕົກລົງມາໃນເມືອງນີ້, ແລ້ວທຸກຊີວິດໃນໂຊໂດມ ແລະ ໂກໂມຣາຈະຕ້ອງຕາຍໝົດ. ຮີບໄວ, ຈັກໜ້ອຍລູກໄຟຕົກລົງມາແລ້ວຈະໜີບໍ່ທັນ. ພະເຈົ້າສັ່ງບໍ່ໃຫ້ຫຼຽວກັບໄປເບິ່ງເມືອງຕອນທີ່ໄຟກຳລັງໄໝ້. ຢ່າຫຼຽວກັບໄປ! ໂອ້ ພໍ່ເອີຍ, ແມ່ກາຍເປັນເສົາເກືອໄປແລ້ວ, ເພາະບໍ່ເຊື່ອຟັງພະເຈົ້າ. ຢ່າຫຼຽວໄປເບິ່ງ, ມຸ່ງໜ້າຕໍ່ໄປ. ທຸກໆຊີວິດໃນເມືອງໂຊໂດມ ແລະ ເມືອງໂກໂມຣາໄດ້ຕາຍໝົດໃນວັນນັ້ນ, ເພາະພະເຈົ້າຊົງບໍລິສຸດຊອບທຳ, ພະອົງກຽດຊັງຄວາມບາບ, ໂດຍສະເພາະຄວາມບາບໃນການເຮັດຜິດທາງເພດ, ຄືຊາຍສົມສູ່ກັບຊາຍ ແລະ ຍິງສົມສູ່ກັບຍິງ. ຄວາມຜິດບາບທາງເພດຕ່າງໆທີ່ມີເດັກໄປກ່ຽວຂ້ອງດ້ວຍ ນັ້ນເປັນເລື່ອງທີ່ຊົ່ວຮ້າຍທີ່ສຸດ. ພະເຈົ້າເຄີຍສັນຍາວ່າຈະບໍ່ສົ່ງນ້ຳມາທຳລາຍລ້າງມະນຸດອີກ, ແຕ່ວ່າຕໍ່ໄປພະອົງຈະພິພາກສາໂລກດ້ວຍໄຟ. ໂທດບາບຂອງມະນຸດຄືຄວາມຕາຍ, ເປັນຄວາມຕາຍທັງຝ່າຍຮ່າງກາຍ ແລະ ຝ່າຍວິນຍານ ໃນບຶງໄຟນະລົກຕະຫຼອດໄປເປັນນິດ. ໂດຍພະເມດຕາຂອງພະເຈົ້າ, ພະອົງຊ່ວຍໂລດໃຫ້ພົ້ນຈາກການພິພາກສາ, ແຕ່ພັນລະຍາຂອງໂລດບໍ່ເຊື່ອຟັງພະເຈົ້າ, ຊຶ່ງເປັນຄວາມໝາຍວ່າພະເຈົ້າເຕືອນພວກເຮົາໃນສະໄໝນີ້ດ້ວຍເໝືອນກັນ. ໂທດຂອງຄວາມຜິດບາບນັ້ນຄືຄວາມຕາຍສະຖານດຽວ, ບໍ່ມີຂໍ້ຍົກເວັ້ນໃດໆ. ໂລດເອີຍ, ເຈົ້າຄົງຈະຕາຍຢູ່ໃນເມືອງນັ້ນແລ້ວ, ຖ້າພະເຈົ້າບໍ່ຊົງເມດຕາເຈົ້າ. ຂ້ອຍດີໃຈຫຼາຍ, ພະເຈົ້າຊົງຊັງຄວາມຜິດບາບ, ເຈົ້າຈະຕ້ອງອອກຫ່າງຈາກຄົນພວກນັ້ນເດີ. ຂ້ອຍເສຍໃຈເລື່ອງພັນລະຍາຂອງເຈົ້າ, ຕອນນີ້ເຈົ້າຈະເຮັດແນວໃດຕໍ່ໄປ? ຄົງຈະຫາທາງຈັດການກັນໄດ້. ໂລດໄດ້ເດີນທາງໄປພ້ອມກັບລູກສາວທັງສອງຄົນ, ສ່ວນອັບຣາຮາມນັ້ນ ພະເຈົ້າຊົງອວຍພອນຕໍ່ໄປ. ເມື່ອພະເຈົ້າຊົງສັນຍາວ່າຊາຣາຈະເກີດລູກຄົນໜຶ່ງ, ອັບຣາຮາມ ແລະ ຊາຣາເລີ່ມຮູ້ສຶກວ່າຕົນເອງເປັນໜຸ່ມຂຶ້ນມາທັນທີ. ອັບຣາຮາມ, ເປັນຫຍັງໄປນໍ? ທ່ານບໍ່ເຄີຍຫຼຽວເບິ່ງຂ້ານ້ອຍແບບນີ້ມາດົນເປັນສິບໆປີແລ້ວ. ເປັນການອັດສະຈັນຕາມພະເຈົ້າກ່າວ, ໃນ 3 ເດືອນຊາຣາກໍຕັ້ງທ້ອງ. ເປັນຢ່າງທີ່ພະເຈົ້າກ່າວໄວ້ແທ້ໆ, ເຮົາຈະຕັ້ງຊື່ລາວວ່າອີຊາກ. ຊື່ອີຊາກນັ້ນໝາຍເຖິງຫົວເລາະ. ລາວຈະເປັນພໍ່ຂອງຊົນຊາດໃຫຍ່. ແມ່ນແລ້ວ, ຕອນທີ່ພະເຈົ້າຊົງບອກວ່າຂ້ານ້ອຍຈະມີລູກ, ຂ້ານ້ອຍຢາກຫົວ. ໃຜໄດ້ຍິນກໍຄົງຢາກຫົວໄປດ້ວຍແນ່ນອນ. ເມື່ອພະເຈົ້າໃຫ້ຄຳສັນຍາ, ພະອົງຊົງຮັກສາພະສັນຍາສະເໝີ. ອິດສະມາເອນທີ່ເກີດຈາກສາວໃຊ້ຮາກາ ອາຍຸໄດ້ 14 ປີແລ້ວ ແລະ ລາວກໍກຽດຊັງອີຊາກ. ເຈົ້າເດັກນ້ອຍຄົນນັ້ນຫົວເຍາະເຍີ້ຍຂ້ອຍ, ຂ້ອຍຍອມໃຫ້ເດັກເອຢິບຢູ່ຮ່ວມເຮືອນກັບອີຊາກບໍ່ໄດ້. ໄລ່ອີຂາທາດກັບລູກຊາຍມັນໄປ, ຈະໃຫ້ພວກມັນຢູ່ຮ່ວມຮັບມໍລະດົກກັບອີຊາກ ລູກຊາຍທີ່ເກີດຕາມພະສັນຍາບໍ່ໄດ້. ພະເຈົ້າກ່າວກັບອັບຣາຮາມວ່າ, ຊາຣາເວົ້າຖືກແລ້ວ, ໃຫ້ຮາກາ ແລະ ອິດສະມາເອນອອກຈາກເຮືອນເຖີດ. ອິດສະມາເອນຈະຮັບມໍລະດົກຮ່ວມກັບອີຊາກບໍ່ໄດ້. ເຮົາຈະລ້ຽງດູລາວເອງ. ເຮົາຈະໃຫ້ລາວເປັນຊົນຊາດໃຫຍ່ຊົນຊາດໜຶ່ງ, ເພາະລາວເປັນລູກຊາຍຂອງເຈົ້າຄືກັນ. ແຕ່ສ່ວນຜູ້ທີ່ເຮົາສັນຍາໄວ້ວ່າຈະບັງເກີດມາເພື່ອປາບຊາຕານນັ້ນ, ຈະຕ້ອງເປັນເຊື້ອສາຍຂອງອີຊາກ, ບໍ່ແມ່ນອິດສະມາເອນ. ອິດສະມາເອນເຕີບໃຫຍ່ຂຶ້ນ ແລະ ເປັນບັນພະບຸລຸດຂອງຊາດອາຣັບ, ແຕ່ອີຊາກເປັນຜູ້ນຳຂອງຊົນຊາດຢິວ. ຄົນອາຣັບກັບຄົນຢິວນັ້ນແທ້ຈິງເປັນຍາດພີ່ນ້ອງກັນ. ອັບຣາຮາມຮັກອີຊາກຫຼາຍ, ໄປທີ່ໃດກໍເອົາອີຊາກໄປດ້ວຍ. ລູກເປັນຜູ້ນັ້ນທີ່ຈະມາເພື່ອປົດປ່ອຍໂລກຈາກອຳນາດ ແລະ ການສາບແຊ່ງຂອງຄວາມບາບຫຼືບໍ່? ພໍ່ເອີຍ, ລູກແກະສວຍງາມທັງນັ້ນ, ເປັນຫຍັງທ່ານຈຶ່ງຂ້າແລ້ວເອົາໄປເຜົາ? ພະເຈົ້າຊົງບໍລິສຸດສະອາດ, ປາສະຈາກມົນທິນ, ຈົນຄົນບາບຢ່າງພໍ່ບໍ່ສາມາດແຕະຕ້ອງພະອົງໄດ້. ນັບຕັ້ງແຕ່ອາດຳເຮັດຜິດບາບບໍ່ເຊື່ອຟັງພະເຈົ້າ, ເຊື້ອສາຍຂອງເຂົາກໍມີຄວາມບາບຕິດຕົວມາດ້ວຍທຸກຄົນ. ພະເຈົ້າຊົງເມດຕາຈຶ່ງຊົງຂ້າສັດ ແລ້ວເອົາໜັງຂອງພວກມັນປົກປິດຄວາມອາຍໃຫ້ກັບອາດຳກັບເອວາ. ລູກແກະໂຕໜຶ່ງທີ່ພໍ່ຂ້າແລ້ວເອົາຖວາຍບູຊາພະເຈົ້ານັ້ນ ເປັນການສະແດງວ່າພໍ່ຮູ້ຕົວວ່າພໍ່ເຮັດຜິດບາບ ແລະ ຂໍຖວາຍຊີວິດລູກແກະທີ່ບໍ່ມີຄວາມຜິດບາບຫຍັງ ໄຖ່ໂທດແທນຊີວິດພໍ່. ເປັນແນວນັ້ນລະ. ອີຊາກເຕີບໃຫຍ່ແຂງແຮງ ແລະ ຮຽນຮູ້ທີ່ຈະເຊື່ອຟັງພະເຈົ້າຂອງອັບຣາຮາມ. ອັບຣາຮາມຮັກອີຊາກຫຼາຍ, ທັງສອງມັກຈະໄປນະມັດສະການພະເຈົ້າ ແລະ ຖວາຍເຄື່ອງບູຊາດ້ວຍກັນ. ລູກແກະຖືກຂ້າ ແລະ ເຜົາເທິງແທ່ນບູຊາ. ອັບຣາຮາມ, ເຮົາຢາກໃຫ້ເຈົ້າເອົາອີຊາກລູກຊາຍຄົນດຽວຂອງເຈົ້າ ທີ່ເຈົ້າຮັກຫຼາຍນັ້ນ ໄປເປັນເຄື່ອງເຜົາບູຊາແກ່ເຮົາ. ພະເຈົ້າ, ພະອົງຈະໃຫ້ຂ້ານ້ອຍເຮັດຢ່າງນັ້ນໄດ້ແນວໃດ? ພະອົງບໍ່ຊົງເຄີຍເຮັດຢ່າງນີ້. ພວກນອກສາສະໜາຕ່າງຫາກທີ່ເອົາມະນຸດເປັນເຄື່ອງບູຊາ. ແລ້ວທີ່ພະອົງເຄີຍກ່າວວ່າຈະໃຫ້ຊົນຊາດໃຫຍ່ໆເກີດມາຈາກອີຊາກ ລູກຊາຍຂອງຂ້ານ້ອຍລະ? ຖ້າຂ້ານ້ອຍຂ້າອີຊາກເສຍແລ້ວ, ພະສັນຍາຈະເປັນຈິງໄດ້ຢ່າງໃດ? ແຕ່ພະອົງເປັນພະເຈົ້າ, ແມ່ນຂ້ານ້ອຍບໍ່ເຂົ້າໃຈ, ຂ້ານ້ອຍກໍຈະເຮັດຕາມ. ຕ້ອງເດີນທາງໄປ 3 ວັນ, ເຮົາຄົງຈະໄປກັນປະມານ 1 ອາທິດ. ເດີນທາງດ້ວຍຄວາມປອດໄພ, ຂ້ອຍຈະອະທິຖານເພື່ອທ່ານທັງສອງ. 3 ວັນຕໍ່ມາ. ພໍ່ເອີຍ, ຫັ້ນເດ້ພູເຂົານ້ອຍນັ້ນ, ເຮົາຄວນຈະໄປເຖິງກ່ອນຄ່ຳ. ແມ່ນແລ້ວ, ເຮົາຈະໄປນະມັດສະການແລ້ວກັບລົງມາ. ພໍ່ເອີຍ, ຟືນກໍມີແລ້ວ, ແທ່ນບູຊາກໍເຮັດແລ້ວ, ແຕ່ບໍ່ເຫັນເຄື່ອງບູຊາເລີຍ. ອີຊາກ, ເຈົ້າຈື່ເລື່ອງທີ່ພໍ່ເລົ່າໃຫ້ຟັງວ່າ ພະເຈົ້າກ່າວກັບພໍ່, ຄືວ່າພະອົງກ່າວກັບພໍ່ອີກເທື່ອໜຶ່ງ. ທື່ອນີ້ຊົງບອກໃຫ້ພໍ່ຖວາຍເປັນເຄື່ອງບູຊາ. ຖວາຍລູກຫຼືພໍ່ເອີຍ? ແທ້ບໍ່? ພະເຈົ້າຊົງບອກພໍ່ບໍ່ແມ່ນຫຼື ວ່າລູກຈະເປັນຜູ້ສືບເຊື້ອສາຍ ແລະ ຜູ້ນຳຊົນຊາດໃຫຍ່, ແລ້ວລູກຈະມີລູກຫຼານຫຼາຍເໝືອນດາວເທິງທ້ອງຟ້າ. ທີ່ຜ່ານມາພໍ່ຮຽນຮູ້ວ່າ ບໍ່ວ່າພະເຈົ້າຈະຊົງສັນຍາໄວ້ຢ່າງໃດ, ພະອົງຈະຊົງເຮັດຕາມພະສັນຍາໃຫ້ໄດ້ສະເໝີ. ຖ້າພະອົງກ່າວວ່າລູກຈະເປັນພໍ່ຂອງຊົນຊາດຍິ່ງໃຫຍ່, ລູກກໍຈະຕ້ອງໄດ້ເປັນ, ເຖິງວ່າລູກຈະຕາຍໄປກໍຕາມ. ຖ້າລູກຕາຍແລ້ວຈະເປັນໄດ້ແນວໃດ? ບໍ່ຮູ້ຄືກັນ, ນອກຈາກພະອົງອາດຈະເຮັດໃຫ້ລູກຟື້ນຂຶ້ນມາ. ພໍ່ເອີຍ, ເຮົາຕ້ອງເຊື່ອຟັງພະເຈົ້າ, ບໍ່ວ່າຈະເປັນແນວໃດກໍຕາມ. ເຖິງແມ່ນອັບຣາຮາມຮູ້ວ່າເພິ່ນກຳລັງປະຕິບັດຕາມຄຳສັ່ງຂອງພະເຈົ້າກໍຕາມ, ແຕ່ເພິ່ນກໍຮູ້ສຶກວ່າຈິດໃຈສັ່ນເຊັນໄປໝົດ ເມື່ອທີ່ກຳລັງຈະຖວາຍລູກເປັນເຄື່ອງບູຊາ. ເພິ່ນມັດມືມັດຕີນຂອງອີຊາກ ເອົາຂຶ້ນແທ່ນບູຊາ. ຂັ້ນຕອນສຸດທ້າຍກໍຄື ຈະຕ້ອງປັກມີດລົງໄປທີ່ຄໍຂອງລູກ. ອັບຣາຮາມຍົກມີດຂຶ້ນ ພ້ອມກັບອະທິຖານດ້ວຍຄວາມເຊື່ອໝັ້ນຕໍ່ພະເຈົ້າ. ຂະນະທີ່ກຳລັງຈະປັກມີດລົງໄປນັ້ນ, ເພິ່ນກໍໄດ້ຍິນສຽງດັງມາຈາກຟ້າສະຫວັນ. ອັບຣາຮາມ, ອັບຣາຮາມເອີຍ, ຢ່າເຮັດຫຍັງກັບເດັກຄົນນັ້ນ. ເວລານີ້ເຮົາຮູ້ແລ້ວວ່າເຈົ້າເຊື່ອວາງໃຈໃນເຮົາ, ເພາະເຈົ້າເຕັມໃຈເຮັດຕາມເຮົາ. ອັບຣາຮາມແນມໄປ ແລະ ເຫັນແກະໂຕໜຶ່ງ, ຊຶ່ງເຂົາຂອງມັນຄາຢູ່ທີ່ພຸ່ມໄມ້. ພໍ່ເອີຍ, ເບິ່ງບ່ອນນັ້ນແມ້, ພະເຈົ້າຊົງຈະຕຽມແກະໂຕຜູ້ໄວ້ແທນລູກ. ອັບຣາຮາມ, ເພາະເຈົ້າໄດ້ເຮັດສິ່ງນີ້ໂດຍບໍ່ໄດ້ຫວງລູກຊາຍຄົນດຽວຂອງເຈົ້າ, ເຮົາຈະອວຍພອນເຈົ້າ, ເຮົາຈະທະວີເຊື້ອສາຍຂອງເຈົ້າໃຫ້ຫຼາຍຂຶ້ນ ແລະ ເຊື້ອສາຍຂອງເຈົ້າຈະໄດ້ຄອບຄອງດິນແດນນີ້ ແລະ ມີໄຊຊະນະຕໍ່ບັນດາສັດຕູ ແລະ ປະຊາຊາດທັງຫຼາຍທົ່ວໂລກຈະໄດ້ພົ້ນເພາະເຊື້ອສາຍເຈົ້າຄົນໜຶ່ງທີ່ຈະເກີດມາ. ພໍ່ເອີຍ, ພະອົງຈົ່ງເປັນພະເຈົ້າທີ່ຊົງຄວາມເມດຕາ. ພະເຈົ້າມີແຜນການທີ່ຈະໃຫ້ເຊື້ອສາຍຂອງອັບຣາຮາມກາຍເປັນຊົນຊາດໃຫຍ່. ດັ່ງນັ້ນ, ພະອົງຈຶ່ງໄດ້ສັນຍາຕໍ່ອັບຣາຮາມວ່າ ເຊື້ອສາຍລູກຫຼານຂອງເພິ່ນຈະຕ້ອງໄປເປັນທາດຢູ່ປະເທດອື່ນເຖິງ 400 ປີ. ແລະ ອີຊາກເມື່ອໃຫຍ່ຂຶ້ນແລ້ວ ກໍໄດ້ແຕ່ງງານກັບເຣເບກາ ແລະ ໄດ້ເກີດລູກຊາຍຕາມພະສັນຍາ ກໍຄືຢາໂຄບ. ລູກຊາຍ 12 ຄົນຂອງຢາໂຄບໄດ້ກາຍເປັນ 12 ເຜົ່າຂອງຊົນຊາດອິດສະຣາເອນ. ສ່ວນອິດສະມາເອນໃຫ້ກຳເນີດເຈົ້າຊາຍ 12 ອົງ ແລະ ກາຍເປັນຊົນຊາດອາຣັບ.